ທັກທາຍສະບາຍດີເບິດສູ່ຄູ່ສູ່ຄົນ, ມື້ນີ້ກໍມາພົບພໍ້ກັນຄືເກົ່າ ຫຼັງຈາກຫ່າງຫາຍໄປດົນພີ່ນ້ອງ ບໍ່ໄດ້ມາອັດຄລິບ ຫຼືວ່າບໍ່ໄດ້ມາພາກສຽງ. ມາພົບພໍ້ກັນມື້ນີ້ກໍຢູ່ໃນອາຫານການກິນຄືເກົ່າພີ່ນ້ອງ. ອາຫານການກິນໃນມື້ນີ້ກໍຊິເປັນກ້ອຍປານັ້ນເອງພີ່ນ້ອງ. ຖືວ່າເປັນຊີວິດປະຈຳວັນໃນການແຕ່ງຢູ່ຄົວກິນຂອງຂ້ອຍ. ຫຼັງຈາກເລີກງານມາ ອາຫານການກິນໃນມື້ນີ້ກໍຊິມີກ້ອຍແດ່ ຕົ້ມນຳ. ວິທີການປຸງອາຫານຂອງຂ້ອຍກໍຊິມີນ້ຳປາແດກ ຫຼືວ່ານ້ຳປາຫຼ້ານັ້ນເອງພີ່ນ້ອງ ແລ້ວກໍຕາມດ້ວຍເກືອແປ້ງນົວ ຫຼືວ່າຜົງຊູລົດ ພາສາໄທເຂົາເອີ້ນວ່າ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍພີ່ນ້ອງ. ຫຼັງຈາກປຸງແຕ່ງເສັດແລ້ວເປັນທີ່ຮຽບຮ້ອຍ ກໍຊິປິດຝາໄວ້ລໍສັກພັກໜຶ່ງພີ່ນ້ອງ. ໃນລະຫວ່າງການລໍຕົ້ມ ຂ້ອຍກໍຊິມາປຸງແຕ່ງກ້ອຍຖ້າ. ວິທີການປຸງແຕ່ງກ້ອຍຂອງຂ້ອຍ ນອກຈາກເກືອແປ້ງນົວແລ້ວ ກໍຊິມີເຂົ້າຂົ້ວ ແລ້ວກໍໝາກພິກປົ່ນພີ່ນ້ອງ ຕາມດ້ວຍໝາກຖົ່ວຝັກຍາວ ແລະກະຜັກຫອມນັ້ນເອງ ສິ່ງທີ່ຂາດບໍ່ໄດ້ໃນກ້ອຍຂອງເຮົາ. ຫຼັງຈາກໃສ່ເຄື່ອງປຸງແລ້ວເປັນທີ່ຮຽບຮ້ອຍ ຈາກນັ້ນກໍຊິມາຂະຫຼົ່ນໃຫ້ລົດຊາດມັນທົ່ວເຖິງກັນພີ່ນ້ອງ. ເມື່ອຂະຫຼົ່ນໄດ້ທີ່ແລ້ວ ຂ້ອຍກໍຊິມາຊິມເບິ່ງວ່າລົດຊາດມັນເປັນແບບໃດແດ່ ວ່າຊິໄດ້ຕໍ່ເຕີມອີ່ຫຍັງເພີ່ມ. ລົດຊາດຖືວ່າໂອເຄເລີຍພີ່ນ້ອງ ປັບມັກ 10 ເລີຍ. ແຊບໆນຳກັນຄືເກົ່າພີ່ນ້ອງ ຫຼັງຈາກເລີກງານມາ. ກິນຜູ້ດຽວ ອາຫານຫຼາກຫຼາຍ ບໍ່ຈັກກ້ອຍ ບໍ່ຈັກຕົ້ມເລີຍ.